ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວສົມໝາຍຊິມາພິສູດໃຫ້ຄົນລາວຄົນໜຶ່ງຮູ້ເນາະວ່າ ເພິ່ນຄອມເມັນມາເນາະຫາບ່າວສົມໝາຍວ່າ ຖະໜົນປະເທດໄທໄມ່ຈະເລີນເທົ່າປະເທດລາວ, ຖ້າໄທຈະເລີນຈິງ ກູຈະແດກຂີ້ໃຫ້ມຶງດູ ວ່າຊັ້ນ. ອໍ ເນາະ ນີ້ຄືຄອມເມັນທີ່ເພິ່ນຄອມເມັນມາຫາບ່າວສົມໝາຍເນາະພີ່ນ້ອງ ວ່າເພິ່ນໃຫ້ມາທ້າທາຍວ່າຖະໜົນປະເທດໄທນີ້ຈະເລີນເທົ່າປະເທດລາວເພິ່ນບໍ່ເນາະນີ້ເນາະ. ໂອ້ ນີ້ມາເບິ່ງເອົາເດີນີ້ ມາຕີຕາເບິ່ງຄັກໆແດ່ເດີຍ່າເອີຍ ນີ້ເນາະ. ນີ້ແຫຼະຄົນລາວບາງກຸ່ມທີ່ຍັງບໍ່ສາມາດເປີດຫູເປີດຕາ ແລະ ຍັງຢູ່ແຕ່ໃນຖ້ຳຢູ່ເນາະ. ມື້ນີ້ຜົມບ່າວສົມໝາຍກະຊິມາທ້າທາຍເລີຍລະວ່າເຂົາຈະເລີນຈິງບໍ່ເນາະ ປະເທດໄທນະ. ນີ້ມາເບິ່ງເອົາເດີນີ້ ວ່າຖະໜົນປະເທດເພິ່ນຈັກເລນ ຈັກເລນ ປາດໂທ້ພີ່ນ້ອງ ຖະໜົນຈັກຊັ້ນ ແລະ ມີລົດໄຟຟ້າພ້ອມເດ້ ພຸ້ນ ຢູ່ຂ້າງບົນນະກໍຄືລົດໄຟຟ້າເນາະ. ອັນນີ້ກໍຈະເປັນທາງດ່ວນເນາະພີ່ນ້ອງເນາະ ນີ້ເນາະ. ໂອ້ ນີ້ ແລະກໍຈະມີຊັ້ນລ່າງ ແລະກໍຈະມີຊັ້ນອີກທາງນີ້. ປາດໂທ້ ມາຕີຫູຕີຕາເບິ່ງຄັກໆແດ່ເດີ ຍ່າງາມ. ຜົມບໍ່ໄດ້ຢາກບູລີປະເທດໂຕເອງເນາະພີ່ນ້ອງເນາະ. ບ່າວສົມໝາຍບໍ່ໄດ້ຢາກບູລີປະເທດໂຕເອງເນາະ ວ່າສົມກັບຄຳທີ່ໜຸ່ມຄົນນີ້ຄອມເມັນມາເນາະ. ບໍ່ຮູ້ວ່າເພິ່ນຍັງໂລກສວຍຢູ່ບໍ່ ຫຼືວ່າຍັງຢູ່ໃນຖ້ຳກັບພໍ່ເພິ່ນຢູ່ບໍ່ເນາະ ຢູ່ທີ່ວ່າຢູ່ໃນຖ້ຳຢູ່ໃນຮູຫັ້ນເນາະ. ກັບນີ້ກໍຄືລູກມະນຸດຖ້ຳອີກຄົນໜຶ່ງນະພີ່ນ້ອງ ທີ່ວ່າບ່າວສົມໝາຍໄດ້ຄອມເມັນມາຫາໃນຊ່ອງບ່າວສົມໝາຍເນາະ. ບ່າວສົມໝາຍກໍເຫຼືອໃຈແຮງເນາະ ທີ່ວ່າເບິ່ງວ່າຊິມາເຮັດໃຫ້ມັນໜ້າແຕກເບິ່ງນະວ່າ ມັນເປັນຫຍັງຄືມັກບູລີແທ້ເນາະ. ແລະນີ້ຊິໃຫ້ເບິ່ງວ່າ ເບິ່ງເອົານີ້ ບໍ່ວ່າແຕ່ເປັນທາງດ່ວນເນາະ ຈັກເລນນີ້ ເບິ່ງເອົາເດີນີ້ ຕີຫູຕີຕາເບິ່ງຄັກໆ ທັງພໍ່ທັງລູກເນາະ ອອກມາເບິ່ງ ອອກມາຊົມ ອອກມາລືມຫູລືມຕາໄດ້ແລ້ວ. ນີ້ເບິ່ງເອົານີ້ ຖະໜົນຈັກເລນເນາະ ທີ່ເຂົາໄດ້ຖ່າຍໄດ້ສ້າງຂຶ້ນມາວ່າປະເທດໄທນີ້ຈະເລີນສ່ຳໃດເນາະ. ບໍ່ໄດ້ຢາກເອົາປະເທດໄທນີ້ໄປປຽບທຽບເດີພີ່ນ້ອງ, ບໍ່ໄດ້ຢາກເອົາປະເທດໄທນີ້ໄປປຽບທຽບເນາະພີ່ນ້ອງເນາະ ວ່າຈະເລີນສ່ຳໃດແລ້ວ ລວຍສ່ຳໃດ ພັດທະນາສ່ຳໃດເນາະ. ປະເທດໄທນີ້ເດີ ປະເທດໄທນີ້ຄືເພິ່ນໄດ້ຕັ້ງຊື່ວ່າເປັນປະເທດກຳລັງພັດທະນາເນາະ, ບໍ່ໄດ້ແມ່ນວ່າປະເທດພັດທະນາໄດ້ເດ້. ບໍ່ຄືປະເທດເພື່ອນບ້ານທີ່ວ່າອອກມາອວດ ອອກມາເວົ້າວ່າປະເທດເພິ່ນນີ້ຈະເລີນແລ້ວ ພົ້ນທຸກແລ້ວ ພັດທະນາແລ້ວເນາະ, ແຕ່ຍັງບໍ່ເຫັນຫຍັງເລີຍ. ຖະໜົນຫົນທາງແຕ່ລະເສັ້ນແຕ່ລະສາຍມີແຕ່ຫຼຸມແຕ່ບໍ່ເນາະ, ມີແຕ່ຂີ້ໂຄນ. ແລະນີ້ມາຕີຫູຕີຕາເບິ່ງຄັກໆເດີນີ້ ເວົ້ານີ້ ບ່າວສົມໝາຍໄດ້ມາຖ່າຍໃຫ້ເບິ່ງນີ້ຄື ຕອນນີ້ຢູ່ຫ້າແຍກລາດພ້າວເນາະ, ບ່າວສົມໝາຍໄດ້ຢູ່ ມາຖ່າຍໃຫ້ເບິ່ງເລີຍວ່າຢູ່ຫ້າແຍກລາດພ້າວນີ້ຖະໜົນຈັກເລນ. ຕອນນີ້ບໍ່ໄດ້ວ່າແຕ່ຄົນໄທເນາະ, ຄົນຢູ່ໃສກໍແລ້ວແຕ່ເນາະ ງົງຄືກັນກັບບ່າວສົມໝາຍ ບອກວ່າຖະໜົນນີ້ໄປຈັ່ງໃດແດ່ ໄປທາງໃດແດ່ເນາະພີ່ນ້ອງ. ບໍ່ຈັກກັບລົດ ບໍ່ຈັກຊ້ອນຫັ້ນຊ້ອນນີ້ ຊັ້ນນັ້ນຊັ້ນນີ້ເນາະ, ມີຈັກຊັ້ນເນາະພີ່ນ້ອງ ມີຈັກເລນ. ດຽວບ່າວສົມໝາຍຊິນັບໃຫ້ເບິ່ງເນາະ ຢູ່ຝັ່ງນັ້ນເດີ. ດຽວຈະມາໄລ່ຖະໜົນໃຫ້ເບິ່ງວ່າຈັກເລນເນາະ. ແລະກະເຊົາຄອມເມັນມາຫາບ່າວສົມໝາຍໄດ້ເດີວ່າ ປະເທດໄທນີ້ບໍ່ຈະເລີນເທົ່າປະເທດລາວເນາະ. ບໍ່ວ່າຈະເປັນຫຼາຍຊັ້ນຫຼາຍຫຼືບເນາະ, ເບິ່ງເອົານີ້ ຊິໄລ່ຕັ້ງແຕ່ຖະໜົນເສັ້ນນີ້ເລີຍເນາະພີ່ນ້ອງ ຈະໄປຮອດຝັ່ງພຸ້ນເນາະ. ດຽວບ່າວສົມໝາຍຊິມານັບໃຫ້ເບິ່ງ ໃຫ້ມັນຕາສະຫວ່າງສັກທີເນາະ. ຄົນທີ່ວ່າຍັງມາບູລີຢູ່ໃນຊ່ອງບ່າວສົມໝາຍຢູ່ເນາະ. ເອົາ ນີ້ ອັນນີ້ຄືສອງເລນເນາະພີ່ນ້ອງ. ນີ້ໆ ຖະໜົນນີ້ເນາະ ສອງເລນ ນີ້ ສອງເລນທີ່ເພິ່ນສ້າງຂຶ້ນມາ ສາມາດຍົກລະດັບຂຶ້ນມາໄດ້. ອັນນີ້ສອງເລນເນາະ, ອັນນີ້ກໍສອງເລນເດ້ນີ້ ສອງເລນ. ສ່ວນຕົວນີ້ອີກກໍສອງເລນ, ຝັ່ງນັ້ນອີກກໍເລນໜຶ່ງເນາະ. ນີ້ຕົງຈະບ່ອນຂາວໆ ແລະຕົງນັ້ນອີກບາດນີ້ສອງເລນ, ເສັ້ນກາງອີກສາມເລນ, ເສັ້ນຝັ່ງນັ້ນອີກຫົກເລນເນາະພີ່ນ້ອງ. ລວມກັນຈັກເລນເນາະ? ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ເລນ 12 ແຫຼະເນາະພີ່ນ້ອງ 13 14 15 16 17 ເລນ. ມາເບິ່ງເອົາຖະໜົນ 17 ເລນ. ມຶງຕາສະຫວ່າງແລ້ວບໍ່ບາດນີ້? ຕາສະຫວ່າງໄດ້ແລ້ວບໍ່? ຮະ? ຕາສະຫວ່າງໄດ້ແລ້ວບໍ່ເນາະ? ໜຸ່ມລາວທີ່ຄອມເມັນມາດູຖູກບ່າວສົມໝາຍເນາະ ວ່າຖ້າປະເທດໄທຈະເລີນກວ່າປະເທດລາວ ເພິ່ນວ່າເພິ່ນຈະກິນອຶໃຫ້ບ່າວສົມໝາຍເບິ່ງເນາະ ເພິ່ນວ່າມັນເວົ້າບໍ່ຈິງດອກເນາະພີ່ນ້ອງເນາະ ເວົ້າບໍ່ຈິງ ມັນບໍ່ກ້າແດກດອກເນາະ ເວົ້າງ່າຍໆເລີຍວ່າ ນີ້ແຫຼະຄວາມທ້າທາຍເນາະ ບ່າວສົມໝາຍກໍໄດ້ມາຖ່າຍໃຫ້ເບິ່ງເລີຍວ່າ ນີ້ຄື ອັນນີ້ບ່າວສົມໝາຍວ່າຮູ້ແຕ່ວ່າຫ້າແຍກລາດພ້າວ ບໍ່ຮູ້ວ່າມັນຈັກແຍກກັນແນ່ ເບິ່ງເອົາພຸ້ນ ມັນອີຫຼັບຊັບຊ້ອນກັນຫຼາຍໂພດເນາະພີ່ນ້ອງ ເບິ່ງເອົາ. ຄລິບນີ້ກໍຊິມາແບບວ່າເປີດໂປງໃຫ້ເບິດເລີຍເນາະພີ່ນ້ອງເນາະ ທີ່ວ່າປະເທດເພື່ອນບ້ານນີ້ ເພິ່ນຍັງຢາກອວດຢາກອັນນັ້ນຢູ່ເນາະ. ດຽວບ່າວສົມໝາຍຊິແປະຄລິບໄວ້ຕັ້ງແຕ່ຕົ້ນຄລິບເລີຍເນາະພີ່ນ້ອງ ວ່າໃຫ້ເບິ່ງຖະໜົນມັນແຕກຕ່າງກັນເນາະ. ຕອນນີ້ບ່າວສົມໝາຍຢືນຢູ່ບົນສະພານລອຍເນາະພີ່ນ້ອງ ຢືນຢູ່ບົນສະພານລອຍ ຄົນກໍມາທ່ຽວຫຼາຍເນາະ ຄົນກໍຍ່າງໄປຍ່າງມາເນາະ. ຄືຂ້າງລ່າງນີ້ກໍຈະເປັນລົດທີ່ວ່າບໍ່ຮູ້ຈັກອີຫຍັງແດ່ ເປັນຫຍັງແດ່ພີ່ນ້ອງເອີຍ. ໂອ້ ໂອ້ ນີ້ລະ ຕໍ່ໄປກະຄອມເມັນມາ ກະຄອມເມັນມາດີໆແດ່ເດີພີ່ນ້ອງ. ແຄ່ຖະໜົນເລນດຽວສອງເລນເພິ່ນກະກິນຂາດແຫຼະເນາະ. ແມ້ແຕ່ຖະໜົນໄປນາໄປໄຮ່ເພິ່ນຍັງດູດີກວ່າຖະໜົນຢູ່ໃນເມືອງຫຼວງຂອງປະເທດລາວຢູ່ແລ້ວເນາະ. ອັນນີ້ເວົ້າຕົງໆເລີຍ ບໍ່ໄດ້ວ່າບູລີປະເທດຕົວເອງ ແລ້ວກໍໃຫ້ເບິ່ງເລີຍແຕ່ລະຈຸດແຕ່ລະຈຸດ. ນັ້ນຄືສະກາຍວອກເນາະພີ່ນ້ອງ ສະກາຍວອກທີ່ວ່າຍ່າງຕໍ່ຈາກສະພານລອຍໄປລົງຢູ່ປ້ຳນ້ຳມັນເນາະພີ່ນ້ອງ ກໍວ່າໄດ້ເນາະພີ່ນ້ອງ. ໂອ້ ໂອ້ ເບິ່ງເອົາເດີ ຕີຫູຕີຕາເບິ່ງຄັກໆເດີ. ໂອ້ຍ ເບິ່ງເອົາ ເບິ່ງເອົາ ໂພນໆ ຈະເລີນສ່ຳໃດ. ຖ້າຍັງບໍ່ເຫັນປະເທດໄທແຫຼະ ຢ່າຄອມເມັນມາເດັດຂາດເດີພີ່ນ້ອງເດີ. ອາຍເພິ່ນເນາະ ບ່າວສົມໝາຍອາຍແທນເນາະ ອາຍແທນຄົນທີ່ວ່າຍັງຢູ່ໃນຮູຢູ່ໃນຖ້ຳຢູ່ເນາະ ທີ່ວ່າບໍ່ທັນຮູ້ ຍັງບໍ່ທັນເຫັນອີ່ຫຍັງເນາະພີ່ນ້ອງ ທີ່ວ່າມາບູລີປະເທດໄທເນາະ ທີ່ວ່າໄມ່ຈະເລີນ ຍັງໄມ່ຈະເລີນເທົ່າລາວເລີຍ. ໂອ້ ແນວນັ້ນກໍເວົ້າເນາະ ຄິດໄດ້ຈັ່ງໃດເນາະ ເບິດຄຳຊິເວົ້າເລີຍ ບ່າວສົມໝາຍນີ້. ໂອ້ ຕາຍເນາະ ສົງສານປະເທດຕົວເອງກໍວ່າແມ່ນເນາະ. ບ່າວສົມໝາຍກໍບໍ່ໄດ້ຢາກປະຈານເນາະ ທີ່ວ່າໃນເມື່ອເຂົາທ້າທາຍມາ ບ່າວສົມໝາຍກໍມາຖ່າຍໃຫ້ເບິ່ງເນາະພີ່ນ້ອງ ວ່າດີສ່ຳໃດ ຈະເລີນສ່ຳໃດເນາະພີ່ນ້ອງ. ບ່າວສົມໝາຍນີ້ບໍ່ໄດ້ອວຍເດີ ບໍ່ໄດ້ອວຍປະເທດໄທເດີ ຄືຈະເລີນອີ່ຫຼີເນາະພີ່ນ້ອງ. ມາຢູ່ປະເທດໄທນີ້ ຖະໜົນໄປໄຮ່ໄປນາເພິ່ນຍັງຈະເລີນກວ່າເນາະ ຍັງດີກວ່າຖະໜົນໃນຕົວເມືອງຂອງປະເທດລາວເນາະ. ອັນນີ້ໃນເມື່ອເພິ່ນຄອມເມັນມາແບບນີ້ ບ່າວສົມໝາຍກໍໄດ້ມາທ້າທາຍໃຫ້ເພິ່ນເບິ່ງເລີຍເນາະວ່າ ເອົ້າ ມັນຊິເປັນຈັ່ງໃດກໍເປັນແຫຼະເນາະພີ່ນ້ອງເນາະ. ຢ່າວ່າ ຢ່າບູລີບ່າວສົມໝາຍເດີຄັບ. ຄລິບນີ້ເພື່ອຈະມາເປີດຫູເປີດຕາໜຸ່ມລາວທີ່ວ່າຍັງມຸດຢູ່ໃນຮູຢູ່ໃນຖ້ຳຢູ່ເນາະ. ເບິ່ງເອົາພຸ້ນ ໂອ້ໂຫ ຕາສະຫວ່າງໄດ້ແລ້ວ ພີ່ນ້ອງເອີຍ. ນີ້ ອະລັງການສ່ຳໃດພຸ້ນເນາະ ສຸດຍອດເລີຍ. ດຽວບ່າວສົມໝາຍຊິລົງຍ່າງໄປຖ່າຍວ່າເພິ່ນເອົາປູນ ຫຼືວ່າເອົາຫຍັງເຮັດສະພານເນາະພີ່ນ້ອງເນາະ. ດຽວລົງໄປເບິ່ງກັນເລີຍເນາະ. ນີ້ເນາະພີ່ນ້ອງ ມາເບິ່ງເອົາເດີ ນີ້ວ່າເພິ່ນເອົາເຫຼັກສ້າງຖະໜົນເນາະພີ່ນ້ອງ. ປາດໂທ້ ມາຕີຕາເບິ່ງຄັກໆເດີ ຍ່າເອີຍ. ນີ້ໆໆ ເບິ່ງເອົານີ້ ຄວາມຈະເລີນ ຄວາມພັດທະນາຂອງເພິ່ນນີ້ ເບິ່ງເອົາພຸ້ນ. ປາດໂທ້ ບໍ່ແມ່ນປູນເດີ ສ້າງນີ້ເດີ ເພິ່ນໃສ່ເຫຼັກເນາະ. ຄວາມພັດທະນາຂອງເພິ່ນນີ້ ຊື່ວ່າອະລັງການສຸດຍອດເລີຍເນາະພີ່ນ້ອງເນາະ. ຕອນນີ້ຢູ່ຂ້າງລ່າງນີ້ ບໍ່ຮູ້ວ່າຖະໜົນເສັ້ນໃດເປັນເສັ້ນໃດແລ້ວພີ່ນ້ອງ. ມາເບິ່ງເອົານີ້ວ່າຈະເລີນຫຼືບໍ່ຈະເລີນເນາະ. ໂອ້ໂຫ ໜຸ່ມລາວຄົນນີ້ຄືຊິຕາສະຫວ່າງໄປຫຼາຍເຕີບເນາະ. ແລ້ວຢ່າມາບູລີເນາະວ່າປະເທດໄທເພິ່ນວ່າເພິ່ນບໍ່ສ້າງ ເພິ່ນບໍ່ຈະເລີນເນາະພີ່ນ້ອງ. ເບິ່ງເອົາພຸ້ນ ແມ້ແຕ່ຖ ທາງຍົກລະດັບຂອງເພິ່ນນີ້ກໍຍັງມີແຕ່ເຫຼັກ. ໂອ້ ຂ້າງບົນກໍຈະເປັນລາງລົດໄຟເນາະ ພຸ້ນ. ໂອ້ໂຫ ເບິ່ງເອົານີ້ ຄວາມແຕກຕ່າງ ຄວາມຈະເລີນ ຄວາມພັດທະນາຂອງເພິ່ນນີ້ ປາດໂທ້ ນີ້ເນາະ ບໍ່ວ່າຈະເປັນລົດ ມີໝົດທຸກຊະນິດເນາະພີ່ນ້ອງເນາະ ຢູ່ໃນປະເທດໄທນີ້. ນີ້ແຫຼະ ອະລັງການອີ່ຫຼີເນາະ. ຝາກເຖິງໜຸ່ມລາວຄົນນັ້ນແຫຼະເນາະພີ່ນ້ອງເນາະ ໃຫ້ມາດູວ່າ ໃຫ້ມາເບິ່ງໃຫ້ຕາສະຫວ່າງເນາະ ແລະຢ່າລືມໄປກິນອຶເດີເນາະ. ບ່າວສົມໝາຍເວົ້າໄດ້ເຕັມປາກເນາະວ່າ ຖ້າບໍ່ແນ່ຈິງ ຢ່າຄອມເມັນມາຢູ່ໃນຄລິບບ່າວສົມໝາຍເນາະ ທີ່ວ່າທ້າທາຍວ່າ ປະເທດໄທຈະເລີນບໍ່ ພັດທະນາບໍ່ນີ້ເນາະ. ມາເບິ່ງເອົາສ່ຳນີ້ກໍຮູ້ແລ້ວເນາະພີ່ນ້ອງເນາະ ນີ້ໆ ໂອ້ ໂອ້ ເອົາເນາະພີ່ນ້ອງ ຄລິບນີ້ກໍຈະປະມານນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເນາະ ຄິດເຫັນຈັ່ງໃດກໍຄອມເມັນມາໃຕ້ຄລິບໄດ້ເນາະພີ່ນ້ອງເນາະ. ບ່າວສົມໝາຍກໍຊິໄດ້ມາຕອບຄອມເມັນພີ່ໆນ້າໆທຸກທ່ານເນາະພີ່ນ້ອງ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.